ເອົາ ສະບາຍດີເນາະ ມື້ນີ້ກະເປັນຈຸດປະສົງກະຢາກອັນນັ້ນ ມາສະເໜີແນະນຳບໍລິສັດທີ່ໄດ້ສ້າງຂຶ້ນ ຊື່ຂອງບໍລິສັດແມ່ນ CFT ເນາະ Incorporate ມັນເປັນພາສາຝຣັ່ງ ແລ້ວກໍເປັນພາສາອັງກິດ ສະນັ້ນຈຶ່ງເວົ້າອັນນັ້ນຊະ ເວົ້າເຖິງການກຳເນີດຂອງບໍລິສັດດັ່ງກ່າວນີ້ເນາະ ແມ່ນ ຄັນຊິເວົ້າ CFT ແມ່ນ Center for Training in Electricity ເນາະ ສຳລັບນັກວິສະວະກອນໄຟຟ້າ ຈັ່ງຊັ້ນຈຶ່ງວ່າ ຫຼັງຈາກບຳນານມາກໍໄດ້ກັບຄືນມາເລີ່ມຖອດຖອນບົດຮຽນສືບຕໍ່ ແຕ່ 2021 ມານີ້ ຍາມມີເວລາກໍໄດ້ກັບມາການາດາ ກໍໄດ້ມາຖືກຮ້ອງໄປຍົກລະດັບໃຫ້ນັກວິສະວະກອນໄຟຟ້າທີ່ເຮັດວຽກເລື່ອງໄຟຟ້າເນາະ ບໍ່ວ່າໄຟຟ້າເລື່ອງດີໄຊເນັດເວີກບໍ ຫຼືວ່າໄຟຟ້າເລື່ອງອຸດສາຫະກຳບໍ ໄຟຟ້າເລື່ອງກ່ຽວກັບເລື່ອງທາງລົດໄຟບໍ ຕ່າງໆເນາະ. ບໍລິສັດດັ່ງກ່າວນີ້ມັນ ຄັນຊິເວົ້າແລ້ວມັນໄດ້ສ້າງຂຶ້ນໂດຍຕົນເອງນີ້ແຫຼະ ແຕ່ 2003 ພຸ້ນ ແລ້ວກໍເຮັດວຽກຄຽງຄູ່ກັນມາກັບການເຮັດວຽກໃຫ້ກົງ Southern Engineering ເນາະ ແຕ່ຮຽນຈົບມາພຸ້ນ ແລ້ວກໍໄດ້ຮຽນສືບຕໍ່ມາຕະຫຼອດ. ຈຶ່ງຊັ້ນຈຶ່ງວ່າຈາກອັນນັ້ນ ຖ້າມີການ ມີຄວາມຕ້ອງການຫຍັງກໍຢາກຖອດຖອນບົດຮຽນ ສະນັ້ນຈຶ່ງມາສະເໜີ. ອັນນີ້ມັນແມ່ນ brochure ແມ່ນ prospectus ຂອງຄອມພານີເນາະ ຄອມພານີ ແປວ່າຈຸດປະສົງກໍແປວ່າສິດສອນເລື່ອງໄຟຟ້າ ເລື່ອງ instrumentation ເລື່ອງ control ເນາະ ແລ້ວກໍເລື່ອງ automatization ເນາະ ອາດຈະເນັ້ນໜັກໃສ່ເລື່ອງໄຟຟ້າຫຼາຍກວ່າ ເພາະວ່າແມ່ນວິຊາຂອງຕົວເອງທີ່ໄດ້ເຮັດມາ ແລ້ວກໍໄດ້ສຶກສາມາເກືອບ 40 ປີ. ເອົາ ມາເບິ່ງນຳກັນ ໃນໂຄງການດັ່ງກ່າວນີ້ ກໍເພື່ອໃຫ້ທ່ານໄປອ່ານເອົາເນາະ ຖ້າມີໂອກາດລົງເລິກຕື່ມ ຈຶ່ງຈະສະເໜີໂດຍສະຫຼຸບ ເພາະວ່າມັນເກືອບ 70 ສະໄລພຸ້ນເດ້. ໃນນີ້ມັນກໍຈະມີເລື່ອງຊີວະປະຫວັດ ເປັນ CV ທີ່ເຮັດວຽກມາ ແລ້ວກໍ CV ທີ່ກ່ຽວກັບການສຶກສາມາ. ອັນໃນນີ້ນະ ກ່ອນເຮົາຈະນັ້ນໄປເຮັດວຽກທຸກສິ່ງທຸກຢ່າງ ມັນກໍມີພາດເນີ ພາດເນີກໍແປວ່າຫຍັງ? ພາດເນີໂດຍສະເພາະແມ່ນພາດເນີທີ່ເຂົ້າມາຮ່ວມກັບ École Polytechnique ເນາະ ຂອງ Montréal ບໍ Center for Training ຢູ່ໃນການາດານີ້ ແລ້ວກະບໍລິສັດຕ່າງໆທີ່ໄດ້ເຊີນໄປ. ທ່ານຈະເຫັນສະຫຼຸບຫຍໍ້ແມ່ນການສິດສອນຂອງ prospectus ຂອງບໍລິສັດດັ່ງກ່າວນີ້. ໃນນີ້ກໍຄອສທີ່ໄດ້ສິດສອນມາ ວ່າຊັ້ນເຖາະໄປ. ຄອສໂຕນີ້ມັນເປັນເຖິງພາສາອັງກິດກັບພາສາຝຣັ່ງເນາະ. ແມ່ນຄອສໂຕນີ້ມັນໄດ້ມີໂອກາດສິດສອນແຕ່ 2003 ພຸ້ນລະມາ ຈົນບາງຄັ້ງບາງຄາວເນາະ ໃຫ້ École Polytechnique ຂອງ Montréal ນີ້ ຄັນຊິເວົ້າແມ່ນ école ທີ່ວ່າມີຊື່ສຽງລະດັບໂລກ ວ່າຊັ້ນເຖາະໄປ ທີ່ຕົວເອງກໍໄດ້ມີໂອກາດເຂົ້າໄປຍົກລະດັບໃຫ້ນັກວິສະວະກອນໄຟຟ້າທີ່ເຂົ້າມາ ເຂົາຮ້ອງ intensive course ທີ່ມັນຍົກລະດັບເນາະ ກະທຸກ 2 ປີ. ຄອສໂຕນີ້ແມ່ນຄອສທີ່ຂຽນຂຶ້ນມາເພື່ອເອົາມາໝູນໃຊ້ໃຫ້ນັກວິສະວະກອນໄຟຟ້າເອົາໄປນຳໄປໃຊ້ໃນດ້ານພາກປະຕິບັດ. ພາສາຝຣັ່ງເຂົາຮ້ອງ méthodologie de conception des installations électriques industrielles ເນາະ basse tension, moyenne tension ແລະ haute tension. ຄັນເວົ້າເລື່ອງພາສາອັງກິດກໍ méthodologie design of installation ເນາະ low voltage, medium voltage, high voltage. ຈະມາເວົ້າເລື່ອງພາສາລາວ ແມ່ນວິທີການດີໄຊ ວ່າຊັ້ນເນາະໄປ ເລື່ອງໄຟຟ້າ. ຄັນເວົ້າເລື່ອງໄຟຟ້າມັນບໍ່ມີຂອບເຂດດອກ ອາດຈະເລື່ອງລົດໄຟໄຟຟ້າບໍ ໂຮງງານອາລູມິນຽມສະເມວເຕີບໍ ໂຮງງານບອກໄຊບໍ ອັນນ່າ ບໍ່ຄຳບໍ ມີຫຍັງຕ່າງໆ ອັນນີ້ກະ ຫຼືວ່າເປໂຕເຄມິໂກບໍ ອັນນ່າ ຊີມັງທຣີບໍ ມີຫຍັງຕ່າງໆ ເວົ້າລວມແລ້ວມັນເອົາໄປໃຊ້ຕົວໃດກໍໄດ້ ເອົາໄປໃຊ້ຕົວໃດ. ໃນທິດ ຫວ່າງສອງທິດຜ່ານມານີ້ກໍໄດ້ເຂົ້າຮ່ວມຍົກລະດັບນັກວິສະວະກອນໄຟຟ້າເນາະ ທີ່ເປັນເຊນຍໍ ວ່າຊັ້ນເນາະ ເປັນເອັກສະເປີດຂອງບໍລິສັດໜຶ່ງທີ່ວ່າເຂົາເຈົ້າຄົ້ນຄວ້າເລື່ອງຄຳ ເລື່ອງບໍ່ທອງ ເລື່ອງອັນນ່າ ບໍ່ເງິນ ບໍ່ຫຍັງ ແລ້ວກໍເຮັດໃຫ້ມັນແລ້ວ ໂຕກໍໄດ້ເຂົ້າຮ່ວມ ແລ້ວກໍໄດ້ສຶກສານຳເຂົາເຈົ້າ ແລະ ຍົກລະດັບໂດຍລວມ ແລ້ວກໍໄດ້ຮຽນນຳເຂົາເຈົ້າວ່າເຮັດແນວໃດໃນການຄົ້ນຄວ້າຄຳຫຍັງຕ່າງໆ. ໃນນີ້ມັນກໍຈະເວົ້າເຖິງເລື່ອງເນັດເວີກເນາະ ເວົ້າເຖິງເລື່ອງຢູຕິລິຕີ ເວົ້າເຖິງເກືອບໝົດ ວ່າຊັ້ນ ບໍ່ມີຕົວໃດທີ່ວ່າຍັງອັນນັ້ນ. ຕົວນີ້ໄດ້ສອນຮ່ວມກັບເອໂກນໂປລີເຕັກນິກເດີມອງຣອານເນາະ ເປັນເອໂກນທີ່ວ່າສຳຄັນ ເປັນອິນເທນຊີບຄອສຕົວໜຶ່ງທີ່ໄດ້ເລີ່ມຕົ້ນແຕ່ພຸ້ນແຫຼະ 2003 2004 ມາ ແລ້ວກໍເປັນໄລຍະມາຍາມຕ້ອງການ. ແລະ ເຄຣດິດອິນເທນຊີບຄອສຕົວນີ້ມັນສຳລັບໝວດເອັນຈິເນຍເນາະ ນັກວິສະວະກອນໄຟຟ້າທີ່ອອກໄປເຮັດວຽກ ແລະ ຈຳເປັນມາຍົກລະດັບ ກໍໄດ້ມີໂອກາດໄດ້ສອນເຂົາເຈົ້າ. ຕົວນີ້ກໍຄອສຕົວໜຶ່ງ ອັນນ່າ ເວົ້າເຖິງເລື່ອງດີໄຊ ວ່າດີໄຊຄົບລະດັບເລີຍ ຍົກຕົວຢ່າງເລື່ອງ high voltage, medium voltage, low voltage ເນາະ. ໃນນີ້ເຂົາຈະມາເນັ້ນໜັກທີ່ສຸດກ່ຽວກັບເລື່ອງຊີຄິວຣິຕີ ກ່ຽວກັບເລື່ອງລະເບີດຫຍັງຕ່າງໆ ໄຟໄໝ້ບໍ່ ລະເບີດຍ້ອນອັນນ່າ ດີໄຊຫັ້ນ ມັນບໍ່ອັນນ່າ ຄັນຊິເວົ້າບໍ່ຖືກຕາມກົດວ່າຊັ້ນເຖາະໄປ ມັນອາດຈະສ້າງບັນຫາເນາະ ຕ່າງໆ ບໍ່ ທຣານສຟໍເມີມີບັນຫາບໍ່ ຫຼືວ່າເບຣກເກີບໍ່ ຫຼືວ່າມີຫຍັງໃນຊັບສະເຕຊັນ ຂັ້ນ low voltage, medium voltage, high voltage ແບບດີໄຊຂອງໂຮງຈັກໂຮງງານ ສະວ່າຄົບໝົດນະ ເຖິງຢູຕິລິຕີພ້ອມເນາະ. ກໍແມ່ນຄອສທີ່ວ່າໃຫ້ ມັນກໍມີຫຼາຍຄອສຫັ້ນລະ ອັນນ່າ ທີ່ໃຫ້ມາ ແຕ່ວ່າເອົາຕົວຢ່າງທີ່ມັນແມ່ນໜ້າປົກຂອງອັນນ່າ ເອໂກນໂປລີເຕັກນິກມອງຣອານ ເຮົາຈະມາເຫັນເປັນຂັ້ນຕອນ. ອັນນີ້ກໍແມ່ນຕົວໜຶ່ງອີກ ທີ່ວ່າໄດ້ຮ່ວມເນາະ ຍົກລະດັບ ກໍອັນດຽວກັນນັ້ນລະ ແຕ່ຜ່ານເອໂກນໂປລີເຕັກນິກ ມັນແມ່ນຄອສອິນເທນຊີບ 3 ມື້ເຕັມ ວ່າຊັ້ນເນາະ ຍົກລະດັບເນາະ. ແລ້ວກໍມີຫຼາຍມະຫາວິທະຍາໄລເນາະ ຄືມະຫາວິທະຍາໄລອັນນ່າ ເກເບັກ ແບບຊີ້ ກໍໄດ້ຍົກລະດັບ. ອັນນີ້ໂຕທີ່ວ່າທີ່ເຮັດມາແບບຊີ້ ກໍເປັນອັນນ່າ ບົດຮຽນເວົ້າເຖິງການຍົກລະດັບນີ້ນະ. ຍົກລະດັບບໍ່ແມ່ນນັກສຶກສາເດ້ ມັນບໍ່ແມ່ນໝວດນັ້ນເດ້ ແມ່ນໝວດທີ່ເຮັດວຽກຢູ່ແລ້ວທີ່ມາຍົກລະດັບນຳ. ຕົວເອງກໍໄດ້ພະຍາຍາມຂຽນວ່າຊັ້ນເນາະ ແຕ່ລະເທື່ອກໍຂຽນແຕ່ເອົາແຕ່ຕົວຈິງມາ ເອົາປະສົບການເຂົ້າມາໃຊ້ ແລ້ວກໍໝູນໃຊ້ປະສົບປະການຕົວນີ້ ເລື່ອງດີໄຊ ເລື່ອງເຂື່ອນ ເລື່ອງໄຟຟ້າ ເລື່ອງເຂື່ອນ ເລື່ອງຕາຂ່າຍ ເລື່ອງເນັດເວີກເນາະ. ແລະ ເນັດເວີກ ຄັນຊິເວົ້າແທ້ກໍເອົາເນັດເວີກຕົວໃດກໍໄດ້ວ່າຊັ້ນເຖາະ ເປັນຢູຕິລິຕີໃດກໍໄດ້ ອາດຈະແມ່ນໄຮໂດຣເກເບັກ ອາດຈະແມ່ນໄຮໂດຣອອງຕາຣິໂອ ຫຼືເນັດເວີກຂອງປະເທດອາຊຽນ ປະເທດໃດປະເທດໜຶ່ງກໍໄດ້ເນາະ. ມາຄິດໄລ່ເບິ່ງ ອັນນີ້ມັນແມ່ນພື້ນຖານຂອງມັນໃນການອັນນັ້ນ. ແລ້ວກໍເວົ້າເຖິງໂຮງຈັກໂຮງງານ ເຂົາຮ້ອງໂຮງຈັກໂຮງງານໜັກ ເປັນທອງບໍ ເປັນເຫຼັກບໍ ເປັນອາລູມິນຽມບໍ ເປັນເປໂຕຣເຄມິຄໍບໍ ເປັນເກືອບທຸກແນວນະ ມັນຢາກຄືກັນໝົດ. ກໍໄດ້ຍົກລະດັບ ແລ້ວກໍເອົາຕິງ ເອົາຕາມຄວາມຕ້ອງການຂອງລູກຄ້າວ່າຈະປັບທິດສະດີໂຕນີ້ໃສ່ໃນພາກປະຕິບັດໂຕໃດແທ້ ກໍເພື່ອເຮັດສ້າງ example ຂຶ້ນມາ ສ້າງ exercise ຂຶ້ນມາ ເພື່ອແຕ່ລະລູກຄ້າເນາະ ອາດຈະແມ່ນ utility ເວົ້າເຖິງເລື່ອງ network ກໍຄືເຮັດ benchmark ຂອງ ຍົກຕົວຢ່າງ interconnexion ລະຫວ່າງປະເທດ ວ່າໄປຊີ້ເນາະ ລະຫວ່າງປະເທດ ການອັນນັ້ນ ການຄ້າຂາຍໄຟລະຫວ່າງປະເທດ ເລື່ອງ network ຫຍັງຕ່າງໆ ກໍປັບເຂົ້າໄດ້ໃນທຸກຂະແໜງການ. ທ່ານອາດຈະເຫັນອີກ ອັນນີ້ກໍແມ່ນ ຄອສມັນຄືກັນໝົດ ມັນມີຫຼາຍຄອສ ແຕ່ວ່າເອົາໂຕນີ້ເພື່ອ ອັນນີ້ກໍຢູ່ École Polytechnique ຄືກັນເນາະ ອັນນັ້ນແມ່ນຜ່ານເຂົາ ສິດສອນຜ່ານໂຮງຮຽນຫັ້ນ ທີ່ເປັນໂຮງຮຽນເຊີນນັກວິສະວະກອນໄຟຟ້າທີ່ເຮັດວຽກ ທີ່ເປັນ member ຂອງ ເຂົາຮ້ອງວ່າ OIQ ເນາະ Ordre des Ingénieurs du Québec ເຂົ້າມາຮຽນເພື່ອຍົກລະດັບ ເພື່ອສາມາດສືບຕໍ່ເຮັດວຽກຕໍ່ໄປໄດ້. ກໍເປັນມັນ ກໍທຸກແນວຫັ້ນແຫຼະ ກໍພົວພັນໝົດກ່ຽວກັບເລື່ອງດີໄຊ ເລື່ອງຫຍັງຕ່າງໆ ອັນມັນກໍຄືກັນໝົດຫັ້ນນະ ຄືກັນໝົດກໍແປວ່າຫຍັງ ອັນນະ ກໍເພື່ອເຮົາຈະເຮັດອັນໃດມັນກໍຄືກັນໝົດ. ຍົກຕົວຢ່າງ ການຫຼຸດຜ່ອນການສູນເສຍພະລັງງານໄຟຟ້າບໍ ເລື່ອງເອົາອັນນະ ລົດໄຟຟ້າເຂົ້າໃນ network ບໍ ເລື່ອງອະນາຄົດ ທີ່ຫຼາຍປະເທດທີ່ຈະເລີນ ແລ້ວກໍປະເທດທີ່ກຳລັງຈະເລີນກໍເລີ່ມພັດທະນາ ກໍຄືຍົກຕົວຢ່າງ ປັດຈຸບັນນີ້ບັນຫາເລື່ອງພະລັງງານໄຟຟ້າມັນອາດຈະຂາດເຂີນທຸກປະເທດວ່າຊັ້ນ ເພາະວ່າໜຶ່ງໄປເຖິງເລື່ອງ AI ເນາະ ເລື່ອງ Intelligence Artificielle ໂຕນີ້ນີ້ ແຕ່ມັນຕ້ອງການພະລັງງານໄຟຟ້າຫຼາຍ ໃຜກໍຮູ້ຈັກວ່າປັດຈຸບັນນີ້ ເພາະວ່າໂຕນີ້ມັນທຸກຄົນກໍໃຊ້ ກໍຄືເຮົາທຸກຄົນໃຊ້ທຸກມື້ນີ້ລະ ໃນມືຖືບໍ ແມ່ນຫຍັງຕ່າງໆ ມັນຕ້ອງການພະລັງງານໄຟຟ້າຫຼາຍ ເພາະວ່າມັນບໍ່ແມ່ນມືຖືໂຕດຽວເນາະ ແລະເລື່ອງຄວານຕອມບໍ ແມ່ນຫຍັງຕ່າງໆ ເຮົາເຮັດແນວຊິປັບໂຕເຂົ້າສະພາບໂຕຈິງ ເພື່ອໃຫ້ພະລັງງານໄຟຟ້າຕອບສະໜອງໄດ້ ເລື່ອງ data center ບໍ ແມ່ນຫຍັງ ແລະພ້ອມກັນນີ້ກໍໃນຄອສຈະເວົ້າເຖິງເລື່ອງ wind power ກໍຄືໃຫ້ສຳມະນາມາຢູ່ປະເທດຫວຽດນາມ ປະເທດຂະເໝນ ຫຍັງ ປະເທດພະມ້າ ປະເທດລາວເນາະ ແລ້ວກໍຢູ່ການາດານີ້ມາຫຼາຍຄັ້ງ ວ່າບັນຫາຂອງ wind ພະລັງງານລົມ ພະລັງງານແສງຕາເວັນ ຮ່ວມກັບພະລັງງານນິວເຄລຍ ຫຼື ຫຍັງຕ່າງໆ ຄືໃນກໍລະນີຂອງເກເບັກທີ່ເວົ້າ ກໍແປວ່າມັນຈະສ້າງບັນຫາໃຫ້ອັນຕາຂ່າຍບໍເນາະ ແລະການແລກປ່ຽນການຄ້າຂາຍໄຟພະລັງງານລະຫວ່າງປະເທດ ກັບເລື່ອງການຄິດໄລ່ຫຍັງຕ່າງໆ ວ່າໜຶ່ງກໍບໍ່ໃຫ້ຕາຂ່າຍມີບັນຫາ, ສອງກໍເພື່ອ ຄັນເວົ້າເລື່ອງຄ້າຂາຍ ມັນກໍເວົ້າເລື່ອງອາດຈະມີການແລກປ່ຽນໄຟໄປກັບ ຂາຍເພື່ອໃຫ້ສອງຝ່າຍໄດ້ເງື່ອນໄຂ ມີເງື່ອນໄຂ win-win ເນາະ ຊະນະພ້ອມກັນ ບໍ່ໃຫ້ຜູ້ໜຶ່ງເສຍປຽບ ວ່າຊັ້ນເຖາະໄປ. ນີ້ມັນຈຸດປະສົງທີ່ວ່າເລື່ອງຕາຂ່າຍເນາະ ເລື່ອງ interconnexion ແລ້ວກໍເລື່ອງການຂາຍລະຫວ່າງປະເທດ ຂາຍຂ້າມປະເທດ ສາມສີ່ປະເທດ ກໍຄືຂ້າພະເຈົ້າໄດ້ສະເໜີເຮັດ study ມານະ ໄຟທີ່ຈະຂາຍມັນເປັນໄປໄດ້ລະຫວ່າງຫຼາຍປະເທດເນາະ ແຕ່ວ່າມັນກໍມີເຕັກນິກຂອງມັນ ໂດຍສະເພາະໃຊ້ເລື່ອງ HVDC High Voltage Direct Current ສົມລົບ 800 kV ໂຕນີ້ມັນສາມາດ transit ໄດ້ 6,000 ເມກາວັດ ໃນໄລຍະຍາວ 3,000 ຫາ 5,000 ກິໂລແມັດເນາະ ທັງຝ່າຍດິນ ແລ້ວກະທັງໃຕ້ນ້ຳກໍໄດ້ ແຕ່ໃຕ້ນ້ຳມັນຈະມີຂອບເຂດຈຳກັດ ແລະໜຶ່ງລາຄາມັນກໍສູງ. ກໍໄດ້ສຶກສາມາຫຼາຍກໍລະນີທີ່ເປັນບັນຫາຂອງນັກວິສະວະກອນໄຟຟ້າຢູ່ນີ້ ທີ່ວ່າເຂົາເຈົ້າພົບ ເຮັດແນວໃດແກ້ໄຂຮ່ວມກັນ ຊັ້ນເຖາະໄປ. ໜຶ່ງ ເຮົາກໍການໃຊ້ ຍົກຕົວຢ່າງການໃຊ້ເລື່ອງຊຸມື້ນີ້ມັນຄອມພິວເຕີເນາະ ກໍຄືເລື່ອງໃຊ້ຊອບແວຕ່າງໆ ຊອບແວ PM Phasor Model ຄື ETAP ບໍ Easy Power ບໍ SQM ບໍ ເລື່ອງ SIMDIS ບໍ ຫຼືວ່າ PSSE ບໍ DIgSILENT ບໍ SIMSTAR ບໍເນາະ ຕ່າງໆເນາະ. ມາຮອດປັດຈຸບັນມີເຕັກໂນໂລຊີໃໝ່ເລື່ອງ High Frequency ໂຕທີ່ຫາກໍສອນມາຫວ່າງໜຶ່ງນີ້ ກໍຮ້ອງເລື່ອງ EMT Electromagnetic Transient ເນາະ ທີ່ທຸກປະເທດໃນໂລກໃຊ້ປັດຈຸບັນນີ້ ເພື່ອແກ້ໄຂບັນຫາເລື່ອງ High Penetration ແລະ ໂດຍສະເພາະເອົາ Wind ເອົາ Solar ເຂົ້າກາຍກຳນົດ ແລ້ວມັນຈະສ້າງບັນຫາ ໜ້າທີ່ມັນຈະຊ່ອຍ ມັນສ້າງບັນຫາໃຫ້ຕາຂ່າຍໄຟຕົກຈະຫຼາຍຂຶ້ນເນາະ ການສູນເສຍຈະຫຼາຍຂຶ້ນ ຖ້າເຮັດບໍ່ດີຫັ້ນນະ. ແຕ່ຕາຂ່າຍມັນຮັບບໍ່ໄດ້ ເພາະວ່າອັນນີ້ມັນເຂົາຮ້ອງວ່າ ໜຶ່ງ intermittent energy ມັນບໍ່ສະຖຽນລະພາບ, ສອງ ຄຸນຄ່າຂອງການໄຟທີ່ຜະລິດມັນມາຈາກ power electronic ເນາະ. ແຕ່ໂຕນີ້ມັນສ້າງບັນຫາ ໂດຍສະເພາະເລື່ອງ power quality ໃຫ້ network ແລະ ຈະເຮັດໃຫ້ network ຫັ້ນມີບັນຫາຫຼາຍກວ່າເກົ່າ, ໃຫ້ transformer ຮ້ອນຂຶ້ນກວ່າເກົ່າ, ໃຫ້ສາຍຮ້ອນຂຶ້ນກວ່າເກົ່າ ຫຍັງຕ່າງໆ. ກະໂຕນີ້ ຢູ່ນີ້ກະຄົ້ນຄວ້າຫຼາຍວ່າຮອດ PhD ເນາະ ຂຽນອອກມາຫຼາຍ thesis ແຕ່ thesis ມັນກະເລື່ອງທາງພາກທິດສະດີ ແຕ່ພາກປະຕິບັດແມ່ນອັນນີ້ກະເບິ່ງ ແລ້ວກະພະຍາຍາມແກ້ໄຂໄວ້. ຢູ່ນີ້ກະມີບັນຫາຫຼາຍເດ້ ທັງໆທີ່ເກເບັກ ການາດາ ເພາະມັນຄວາມຕ້ອງການມັນຫຼາຍເນາະ. ໃນອະນາຄົດໜຶ່ງເລື່ອງເຕົາສາກ ຕູ້ສາກ ລົດນີ້ ກະມີບັນຫາ ຄັນເຮົາເຮັດບໍ່ເປັນ. ກະແຕ່ປະເທດຈະເລີນເຂົາຍັງມີບັນຫາ, ປະເທດບໍ່ຈະເລີນນີ້ເຮົາເຮັດ ຄັນເຮັດບໍ່ຖືກມັນແຮ່ງມີບັນຫາຕື່ມ ໂດຍສະເພາະແມ່ນການສູນເສຍໄຟເນາະ. ມາເບິ່ງໂຕນີ້ ອັນນີ້ເຂົາຮ້ອງເລື່ອງ ເຂົາເວົ້າແມ່ນເລື່ອງ cost ເລື່ອງຍົກລະດັບຂອງບໍລິສັດໜຶ່ງ ທີ່ວ່າປັດຈຸບັນນີ້ບໍລິສັດນີ້ກະເປັນບໍລິສັດທີ່ວ່າເປັນ IPP ເນາະ ທີ່ວ່າ IPP ເລີ່ມຕົ້ນແຕ່ໂຕເອງສອນ ມີເຂື່ອນປະມານເທົ່າໃດ 30 ປາຍປີຫຼັງ ເຂື່ອນປະມານບໍ່ຮອດ 100 ເມກາວັດ ດຽວນີ້ເຂົາຂຶ້ນຮອດ 4,000 ເມກາວັດແລ້ວ. ແມ່ນ IPP ຊື່ໆ ແມ່ນ Independent Producer Production ອັນທີ່ວ່າແມ່ນເຂົາສ້າງພະລັງງານ ແລ້ວກະຂາຍໃຫ້ Hydro-Québec ຂາຍໃຫ້ປະເທດຝຣັ່ງ ຂາຍໃຫ້ຫຼາຍປະເທດ ກະເລີຍໃຫ້ເຂົາຖືກເຊີນໃຫ້ໄປຍົກລະດັບນັກວິສະວະກອນໄຟຟ້າຢູ່ຫັ້ນ. ກະແຕ່ 2008 ພຸ້ນ ໄດ້ຂຽນຄອສໂດຍສະເພາະໃຫ້ເຂົາເຈົ້າເລີຍເນາະ ຂຽນຄອສເລື່ອງພັດທະນານີ້ ແມ່ນຍົກລະດັບຂອງນັກວິສະວະກອນຂອງເຂົາເຈົ້າຫັ້ນ. ໂຕນີ້ນີ້ຢາກຍາວໜ້ອຍໜຶ່ງ ເພາະວ່າມັນແມ່ນການຂຽນແມ່ນສະເພາະໃຫ້ນັກວິສະວະກອນຂອງເຂົາເຈົ້າ ກະເພື່ອຍົກລະດັບເປັນ 2-3 ທິດພຸ້ນໂຕນີ້ນະ. ແຕ່ທັງໆທີ່ເຂົາເຈົ້າມີປະສົບການ ເຂົາກະເກັ່ງຢູ່ແລ້ວ ແຕ່ມັນບາງແນວເນາະ ມັນພາກປະຕິບັດມັນກະຍັງຂາດ ບໍ່ແມ່ນຜູ້ໃດຂາດ. ສຳລັບຕົວເອງກະໄດ້ສຶກສາຕະຫຼອດ ເພາະມັນບໍ່ມີຫຍັງ ເພາະເຕັກໂນໂລຢີມັນຂະຫຍາຍຕົວທຸກມື້ ແລະ ຊຸມື້ນີ້ນະ ໃຜກະຮູ້ຈັກດີວ່ານະ ປະເທດໃດບໍ່ໃຊ້ AI ເນາະ Artificial Intelligence ນີ້ ກະແນ່ນອນມັນກະຈະມີບັນຫາ ໂດຍສະເພາະແມ່ນເລື່ອງການພັດທະນາ ໂດຍ ເປັນຫຍັງຈັ່ງວ່າຊັ້ນ? ຍົກຕົວຢ່າງນັກວິສະວະກອນໄຟຟ້າກະຄືສອນມາຕະຫຼອດນີ້ ຊຸມື້ນີ້ເຂົາ ບໍລິສັດໃຫຍ່ໆ ເຂົາກະໃຊ້ເລື່ອງ Intelligent Artificial ແລ້ວ ໃນການຄິດໄລ່ຫຍັງມາຊ່ວຍເນາະ ລະຫວ່າງຄຳຖາມ ເກືອບທຸກບໍລິສັດໃຫຍ່ ນັກວິສະວະກອນເຂົາກະເລີ່ມໃຊ້ເນາະ ນັກຮຽນເຂົາກະເລີ່ມໃຊ້ ແຕ່ມັນກະຈຳເປັນຕ້ອງການນັ້ນ ໂດຍສະເພາະແມ່ນເຂົາຮ້ອງ competence ເນາະ ຈັ່ງຊັ້ນວ່າຄັນຜູ້ໃດໃຊ້ແລ້ວກະງ່າຍໝົດ ມັນກະໃຜກະໃຊ້ໝົດ ເຮັດແນວໃດກໍຕ້ອງການ ເຂົາຮ້ອງວ່າ competence ຫຼືວ່າອັນນັ້ນ ປະສົບການ ສຳລັບໄປໃນໂຄງການໃຫຍ່ໆ. ອັນນີ້ມັນກະແມ່ນ partner ທີ່ຜ່ານມາແມ່ນ partner ທີ່ໃຫ້ຮ່ວມຫຼາຍມະຫາວິທະຍາໄລຢູ່ນີ້ ແຕ່ກະໄດ້ຍົກລະດັບໃຫ້ສຳມະນາຫຍັງຕ່າງໆ ຊ່ວຍເຂົາ ທັງຝ່າຍເລື່ອງ consultant ເລື່ອງ integration ເນາະ ແລ້ວໂດຍສະເພາະແມ່ນລະຫວ່າງປະເທດ interconnection ແລ້ວກະເລື່ອງ wind ກະເຄີຍໃຫ້ສຳມະນາໃນລະດັບຫຼາຍປະເທດທີ່ເຂົ້າຮ່ວມ ໂດຍສະເພາະກະຄືໄດ້ຮຽນຮູ້ໃນປະເທດຫວຽດນາມນະ ສອງຄັ້ງນະ. ມີຫຼາຍຮ້ອຍຄົນ ມາແຕ່ເກືອບທົ່ວໂລກວ່າຊັ້ນເຖາະ ຢູ່ໂຮຈິມິນຊິຕີຫັ້ນ ຢູ່ປະເທດພະມ້າຄືກັນ ປະເທດຂະເໝນໄດ້ຖອດຖອນບົດຮຽນໃຫ້ນັກວິສະວະກອນຂອງ EDC ຫັ້ນຕື່ມ ຄືຫວຽດນາມກໍ EVN ຫັ້ນ Electricité de Vietnam ເນາະ ແລ້ວກໍນັ້ນ ກໍຢູ່ນີ້ກໍໃຫ້ໝວດ Utility ຄື Hydro-Québec ບໍ່ແມ່ນ ມານີ້ພາດເນີທີ່ເຮັດຮ່ວມກັນປັດຈຸບັນນີ້ແມ່ນບໍລິສັດໜຶ່ງທີ່ວ່າ ບໍລິສັດດັ່ງກ່າວນີ້ກໍແມ່ນນັກວິສະວະກອນເປັນຜູ້ສ້າງ ກໍແມ່ນໝູ່ທີ່ວ່າໄດ້ອາໄສເຊິ່ງກັນແລະກັນ ເພາະວ່າເຂົາເຈົ້າຍັງໜຸ່ມຢູ່ ແມ່ນເວົ້າພາສາຝຣັ່ງແມ່ນ Centre de formation continue des professionnels ເນາະ ຍົກຕົວຢ່າງກ່ຽວກັບເລື່ອງດີໄຊ ເລື່ອງ construction ອັນນະ ມັນຈະມີຫຼາຍອັນ discipline ເນາະ ຫຼາຍອັນນະ field ນະ ຕົວເອງຊ່ວຍເຂົາຫັ້ນ ທີ່ຖືກເຊີນຊ່ວຍ ກໍໂດຍສະເພາະແມ່ນເລື່ອງໄຟຟ້າ ວ່າເລື່ອງອື່ນກໍບໍ່ຮູ້ຈັກ. ອັນນີ້ແມ່ນບໍລິສັດຕົວນີ້ ເຂົາເຈົ້າກໍບໍ່ໄດ້ໃຫຍ່ເນາະ ແຕ່ວ່າເຂົາມີ vision ຍາວ ມີວິໄສທັດເພື່ອຖອດຖອນບົດຮຽນເຊິ່ງກັນແລະກັນ ໃຫ້ນັກວິສະວະກອນທີ່ເຮັດວຽກຢູ່ເລື່ອງ mechanical ບໍ ເລື່ອງ civil work ບໍ ເລື່ອງຫຍັງຕ່າງໆ ເຂົາຈະມີເລື່ອງເຂົາຮ້ອງ performance training ອັນນີ້ແມ່ນບໍລິສັດນີ້ ກໍໄດ້ສອນນຳເຂົາເຈົ້ານີ້ ກໍໄດ້ຮຽນຮູ້ນຳອັນນັ້ນເນາະ ເພາະຕົວເອງກໍສ່ວນຕົວກໍບໍ່ໄດ້ມີເວລາເລື່ອງເຮັດ promotion ຫຼາຍ ເພາະວ່າກໍໄປເວົ້າແຈ້ງໆ ແລ້ວກໍຢາກພັກຜ່ອນໜ້ອຍໜຶ່ງ ກໍເຮັດຕາມຄວາມສາມາດ. ກໍເຮັດຮ່ວມກັນຫຼາຍບໍລິສັດຫັ້ນແຫຼະ ແລະ ເປັນ subcontractor ເຂົາ ແລ້ວກໍເປັນ ຫຼືວ່າທ້າຍບາງເທື່ອກໍເປັນ professor ໃນບໍລິສັດດັ່ງກ່າວນີ້ ແລ້ວກໍສອນເພື່ອເຂົາ ແລ້ວກໍອັນນັ້ນໃຫ້ຊ່ວຍຕາມອັນນະໂຄງການ. ທ່ານຈະເຫັນຕື່ມ ອັນນີ້ແມ່ນເລື່ອງ table content ເນາະ ຂອງບໍລິສັດ ໃຫ້ທ່ານໄປອ່ານເບິ່ງ ຂອງ CFTE ນີ້ເຮັດຫຍັງໄດ້ແດ່. ກໍມີຫຼາຍແນວຫັ້ນແຫຼະ ທ່ານກໍຈະໄປອ່ານເບິ່ງເປັນຂັ້ນໄປ ມັນມີ 60 ສະໄລເນາະ. ເລື່ອງດີໄຊນີ້ເປັນພາສາຝຣັ່ງ ແລະ ພາສາອັງກິດ. ເລື່ອງດີໄຊນີ້ ຄັນຊິເວົ້າແທ້ສ່ວນຕົວກະເຖິງສອນເຖິງເຮັດມາຕະຫຼອດເກືອບ 40 ປີຫັ້ນນະ ທ່ານຈະເຫັນໝົດວ່າເຮັດດີໄຊໄດ້ຂະໜາດໃດເນາະ. ຄັນເວົ້າເຖິງເລື່ອງ extra high voltage ເຖິງ 735 kV ພຸ້ນ ກະເພາະຂອງແມ່ນການໃຊ້ຢູ່ໃນປະເທດການາດານີ້ ໂດຍສະເພາະແມ່ນແຂວງທີ່ຂ້າພະເຈົ້າຢູ່ ແມ່ນແຂວງເກເບັກ. ເຫດຜົນຍ້ອນຫຍັງ? ເພາະວ່າບ່ອນຜະລິດກັບບ່ອນໃຊ້ຫັ້ນມັນໄກຕັ້ງເປັນພັນປາຍກວ່າຫຼັກ. ຈັ່ງຊັ້ນທີ່ວ່າໜຶ່ງ ເລື່ອງ transit power ມັນກໍປະມານ 15,000 ເມກາວັດ ມາແຕ່ທາງພາກເໜືອ ກໍເຄີຍໃຫ້ສຳມະນາ. ຈັ່ງຊັ້ນທີ່ວ່າການສິດສອນມີຫຼາຍແນວທີ່ວ່າທຸກຄົນອາດຈະໄປເບິ່ງວ່າມັນເຮັດຫຍັງແດ່ ກໍຄືເວົ້າຫັ້ນແຫຼະ ສິດສອນເລື່ອງດີໄຊ ເລື່ອງເຂື່ອນ ສິດສອນເລື່ອງດີໄຊຂອງ ເວົ້າເລື່ອງ transport substation ເນາະ ເລື່ອງ distribution high voltage ເລື່ອງ substation high voltage medium voltage ຄືທ່ານອາດຈະເຫັນຢູ່ໃນ text ຫັ້ນແຫຼະ. ແຕ່ກໍເກືອບຄົບຖ້ວນ ໄຟຟ້າມັນ ຜູ້ໃດທີ່ວ່າມີປະສົບການຢູ່ນີ້ ສ່ວນຫຼາຍເຂົາເຈົ້າກໍເຮັດໄດ້ເກືອບໝົດຫັ້ນແຫຼະເນາະ ແຕ່ວ່າມັນກໍມີຂອບເຂດພໍສຳລັບບາງຄົນເນາະ. ຈຶ່ງຊັ້ນທີ່ວ່າ ເມື່ອມີຄວາມຕ້ອງການ ກໍເພື່ອຂຽນ ເຮັດເຊມິນາບໍ ໄວ້ເຊມິນາບໍ ຫຼືວ່າ intensive course ບໍ ມີຫຍັງຕ່າງໆ ທ່ານກໍເຫັນໂດຍກົງ. ອັນນີ້ມັນ brochure ຂອງ company ເນາະ CFTE Inc ເພາະວ່າ Inc ມັນຂອງເກເບັກ ຂອງແຕ່ລະແຂວງມັນຈະເປັນ Inc ເນາະ ແມ່ນ incorporated. ບັດນີ້ມັນຈະມີ limited limited ເຮົາຈະຂຶ້ນກັບ federal ນະ ແຕ່ວ່າອັນສຳລັບ Inc ນີ້ກໍພໍແລ້ວ. ຄັນເຮົາຢາກໄປຕ່າງປະເທດນັ້ນ ສ່ວນຫຼາຍມັນຈະເປັນ limited ເນາະ ຫຼືວ່າ Inc ກໍໄປໄດ້ຄືກັນ. ບໍລິສັດດັ່ງກ່າວນີ້ກໍໄດ້ມີໂອກາດໄດ້ໄປຖອດຖອນບົດຮຽນໃຫ້ໄຟຟ້າລາວແບບອາສາສະໝັກມາຫຼາຍຄັ້ງແລ້ວ ແຕ່ສະໄໝດົນແລ້ວ ເກືອບ 20 ປີມາແລ້ວ. ທ່ານຈະເຫັນວ່າເລື່ອງ training ທີ່ສອນຫັ້ນ ຮົາກໍຈະເຫັນເປັນຂັ້ນຕອນໄປນີ້ເນາະ ເປັນຄອສ ໄດ້ສອນຫຍັງແດ່ເນາະ ເຮົາກະຫຼາຍແນວ ວ່າຊັ້ນເຖາະໄປ ເວົ້າເລື່ອງການສິດສອນຫັ້ນນະ ແຕ່ຂຽນໜຶ່ງເລື່ອງດີໄຊ ສ່ວນຫຼາຍຈະພົວພັນກັບດີໄຊໝົດເນາະ ເລື່ອງສະຕາດີຕ່າງໆຫຍັງ ອັນນີ້ຄິດວ່າທ່ານເອົາໄປເບິ່ງຕື່ມ ມາລົງເລິກຕື່ມ. ຄັນຊິເວົ້າແທ້ ມັນກະຢູ່ໃນຂອບເຂດຂອງນັກວິສະວະກອນໄຟຟ້າທີ່ປະສົບປະການມານີ້ ຍົກລະດັບມາຕະຫຼອດ ແລ້ວກະສ່ວນຫຼາຍມັນກະຜູ້ທີ່ວ່າສົນໃຈເລື່ອງເອົາຄວາມຮູ້ມາປ່ຽນເປັນການສິດສອນຕື່ມ ໂດຍສະເພາະແມ່ນສ່ວນຕົວນີ້ ຫຼັງຈາກເຮັດວຽກມາເນາະ ເກືອບ 15 ປີແລ້ວ ກໍຄິດວ່າ ໂອ້ ມັນຄືຊິຂຽນໄດ້ແລ້ວຕິບໍ ກໍເລີຍ 2003 ມາ ແລ້ວກໍເລີ່ມຂຽນຄອສໜຶ່ງສອງຄອສໃຫ້ເຂົາເຈົ້າເປັນຕໍ່ໆໄປ ແລ້ວກໍຮອດຊຸມື້ນີ້ຂຽນຄອສໃດກໍໄດ້ໝົດ ອີງຕາມຄວາມຕ້ອງການ. ຄວາມຕ້ອງການກໍເປັນຫຍັງ? ຄວາມຕ້ອງການໃນປະເທດໜຶ່ງກໍເລື່ອງດີໄຊ ເລື່ອງເນັດເວີກໃຫ້ມັນຖືກ. ເມື່ອເນັດເວີກມັນຖືກ ແລ້ວກໍການເອົາຊົມໃຊ້ພະລັງງານໄຟຟ້າ ມັນກໍຕອບສະໜອງໄດ້ດີ. ແລ້ວກໍເຮົາຈະເຫັນຫຼາຍເລື່ອງ strategy ເລື່ອງຍົກຕົວຢ່າງ ສ່ວນຫຼາຍ ສ່ວນຕົວແລ້ວກໍໄດ້ເຂົ້າຮ່ວມ ແລ້ວກໍເບິ່ງສະພາບຂອງການແລກປ່ຽນພະລັງງານຂອງແຕ່ລະປະເທດ ປະເທດໃດທີ່ວ່ານັ້ນ ສ່ວນຫຼາຍກັບພະລັງງານເປັນຫົວໃຈວ່າຊັ້ນເຖາະໄປ ໃນການພັດທະນາ. ປະເທດໃດມີພະລັງງານຫຼາຍ ເຮົາຈະຮູ້ຈັກວ່າປະເທດນັ້ນຈະເລີນ. ຈັ່ງຊັ້ນວ່າຂຽນເລື່ອງ Relying and Coordination ຜູ້ໃດຮຽນເລື່ອງໄຟຟ້າເນາະ ເປັນ expert ກໍລົງເລິກຕື່ມໄດ້ ອັນນີ້ນະ. ຄັນເອົາຄອສໂຕນີ້ໄປຍົກໃຫ້ utility ຍົກໃຫ້ຢູ່ຂັ້ນ master degree bachelor degree ນີ້ກໍເວົ້າໄດ້ຢູ່ ແຕ່ມັນຍັງລະດັບເຂົາບໍ່ທັນເຖິງ. ດີແທ້ໝົດຄົນອອກໄປເຮັດວຽກ ແລ້ວກໍເຖິງຊິໄດ້ PhD degree ກໍບໍ່ມີຫຍັງແຕກຕ່າງກັບຄົນທີ່ອອກໄປເຮັດວຽກທີ່ວ່າມີປະສົບປະການຫຼາຍກວ່າ. ຢູ່ບ້ານນີ້ເຂົາຈະຖືເລື່ອງຄວາມສາມາດ competence ເຂົາຈະບໍ່ຖືເລື່ອງດິບໂລມາເນາະ ເພາະດິບໂລມາມັນກໍເປັນຂອບເຂດໜຶ່ງຊື່ໆ ມັນບໍ່ສາມາດແກ້ໄຂບັນຫາໄດ້. ເຂົາຈະເອົາເລື່ອງປະສົບປະການ ຈັ່ງຊັ້ນວ່າການຄັດເລືອກຂອງເຂົາ ຜູ້ເຮັດວຽກມີປະສົບການ ຄັນຊິເວົ້າເລື່ອງໜຶ່ງກໍເລື່ອງເງິນເດືອນ ເລື່ອງຫຍັງນີ້ ໂອ້ ມັນກາຍໝົດ PhD ຫັ້ນອີກ ເພາະວ່າເຂົາ ມັນປະສົບການແມ່ນສິ່ງໜຶ່ງທີ່ວ່າສ້າງມູນຄ່າເພີ່ມ ບໍ່ແມ່ນເອົາຄວາມຮູ້ມາຂາຍ ແລ້ວກໍເວົ້າຕໍ່ກັນໂດຍບໍ່ສ້າງມູນຄ່າ. ອັນນີ້ມັນ ການສິດສອນໂຕນີ້ມັນຈະມາເຮັດໃຫ້ຄົນນີ້ສາມາດສ້າງມູນຄ່າເພີ່ມເນາະ ມູນຄ່າເພີ່ມກໍສ່ວນຕົວແດ່ຫັ້ນແຫຼະ ເພາະວ່າຜູ້ໃດຕັ້ງໃຈມັນກໍ ຖ້າທ່ານໄປເຫັນຕື່ມ ອັນນີ້ແມ່ນຄອສທີ່ໃຫ້ມາຕ່າງໆ ແລ້ວກໍເລື່ອງ service ຂອງ CFT ນີ້ ກໍກ່ຽວກັບເລື່ອງ activity ເຮົາກໍຈະເຫັນ activity ຕ່າງໆ ເລື່ອງຕຽມດີໄຊ ເລື່ອງ network ຄັນເວົ້າມັນ network ເວົ້າໃຫຍ່ ແຕ່ວ່າເລື່ອງສ່ວນນ້ອຍເຮົາຈະເອົາປັບໃສ່ແຕ່ລະຄວາມຕ້ອງການເນາະ ອຸດສາຫະກຳບໍ ມີຫຍັງຕ່າງໆບໍ ໄຟປະເທດເຮົາພໍບໍ ຫຼືວ່າມີບັນຫາຫຍັງຕື່ມບໍ ມີຫຍັງຕ່າງໆ ເຮົາຈະເບິ່ງລວມໄປເບິ່ງ ແລ້ວບັດນີ້ເຮົາຈະເບິ່ງວ່າໄຟທີ່ເຮົາມີ ມັນສ້າງຜົນປະໂຫຍດຕໍ່ປະເທດເຮົາບໍ ຍົກຕົວຢ່າງ ກໍຄືການາດານີ້ແຫຼະ ການແຂ່ງຂັນເລື່ອງພະລັງງານໄຟຟ້ານີ້ບໍ່ໃຫ້ເວົ້າ ແຕ່ລະແຂວງຊ້ຳ ບໍ່ແມ່ນແຕ່ລະ ລະຫວ່າງປະເທດ ແຂ່ງຂັນກັນ ຜູ້ໃດມີພະລັງງານໄຟຟ້າກໍບໍ່ຕ້ອງຄິດຍາກ ຜູ້ນັ້ນຮັ່ງກວ່າ ເວົ້າຢູ່ໃນແຂວງຂອງການາດານີ້ ຈັ່ງຊັ້ນ ແຕ່ວ່າໃຜກໍຮູ້ ທຸກປະເທດແຕ່ກໍມີຄວາມຕ້ອງການເນາະ ແລະການແລກປ່ຽນ ທ່ານກໍຈະເຫັນທຸກ study ທີ່ອັນນັ້ນ ຜູ້ໃດອັນນັ້ນ ຈະເຫັນໝົດນະ ເກືອບກວມເກືອບໝົດນະ. ຈັ່ງຊັ້ນ ຕົວເອງກໍວ່າ ໂອ້ ອັນ ສິ່ງນີ້ເປັນສິ່ງທີ່ວ່າຂຽນມາແລ້ວກໍໃຊ້ມາຕະຫຼອດ ພະຍາຍາມເອົາພາກທິດສະດີມາໝູນໃສ່ເປັນພາກປະຕິບັດ. ສິ່ງທີ່ຢາກລົງເລິກປັດຈຸບັນນີ້ກໍເລື່ອງ simulation numeric ນີ້ AI ນີ້ຕື່ມ ເພາະກໍໄດ້ເວົ້ານຳແຕ່ລະເທື່ອທີ່ເຂົ້າຮ່ວມ ຕົວເອງກໍເລີ່ມຮຽນເລື່ອງ AI ນີ້ຕື່ມ ເນາະ Intelligence Artificielle ນີ້ມາຊ່ວຍ ເພື່ອອັນຄິດໄລ່ຫຍັງຕ່າງໆ ເພາະເອົາມືໄລ່ ໂອ້ ມັນຊຸມື້ນີ້ມັນຢາກຊ້າໂພດ ຊິຊັ້ນເອົາໂຕນີ້ມາຊ່ວຍ ມັນນັ້ນຊ່ວຍ ແຕ່ວ່າຜູ້ກວດກໍແມ່ນຜູ້ທີ່ມີຄວາມສາມາດ. ຊິຊັ້ນທີ່ວ່າໃນການໝູນໃຊ້ນີ້ກໍເຄີຍຮຽນເລື່ອງໂມດ ເລື່ອງ simulation software ໂຕໃໝ່ ເຂົາຮ້ອງວ່າ EMT ນີ້ ໄດ້ໄປສຶກສາຢູ່ອັນສູນຄົ້ນຄວ້າ Manitoba Research ເນາະ ຢູ່ອັນ Manitoba ຂອງການາດາ ທີ່ເຂົາໃຊ້ເປັນ PSGuard EMT DC ເນາະ ແລ້ວກໍໄດ້ support ຫຼືໃຊ້ PSSE ໃຊ້ DIgSILENT ໃຊ້ EMTP RV ເນາະ ແລ້ວກໍໃຊ້ software ຂອງຫຼາຍ software ລະດັບພື້ນຖານຄື Easy Power ETAP ບໍ ຫຍັງຕ່າງໆ. ໂຕນີ້ມັນຊ່ວຍເຮົາຊື່ໆ ຊ່ວຍໃນການຄິດໄລ່ ແຕ່ມັນບໍ່ໄດ້ຊ່ວຍບອກຄຳຕອບເຮົາເດ້ ມັນແມ່ນຄຳຕອບສ່ວນຫຼາຍເຮົາຈະເປັນຜູ້ວິໄຈ ແລ້ວກໍນັ້ນ ທີ່ຊັ້ນທີ່ວ່າກໍໄດ້ຍົກລະດັບມາຕະຫຼອດ ແລ້ວກໍໄດ້ຮຽນມາຕະຫຼອດ. ທ່ານຈະເຫັນອັນນ່າ study ທີ່ວ່າສອນເນາະ ບໍ່ເວົ້າຊະເລື່ອງ programmation ບໍ ເລື່ອງ SCADA ບໍ ເລື່ອງ PLC ມີຫຍັງ ຜ່ານມາກໍເຮັດມາຕະຫຼອດດອກ 10 ປີທຳອິດພຸ້ນ ເພາະວ່າເຂົາບອກເຮັດຫຍັງກໍຈຳເປັນໄດ້ເຮັດ ເວົ້າແຈ້ງໆ ຊະຕໍ່ໄປ ເລື່ອງໄຟຟ້າ ເລື່ອງ instrumentation ເລື່ອງ control ເລື່ອງ SCADA ເລື່ອງຫຍັງ ກໍໄດ້ເຮັດແຕ່ 10 ປີຕອນທຳອິດພຸ້ນ ຕໍ່ມາກໍ ໂອ້ ຄັນເຮັດໂຕນີ້ມັນກໍຫຼາຍໂພດ ກໍຄິດໄດ້ປ່ຽນວ່າ ໂອເຄ ຢ່າງຂີ້ລ້າຍເອົາໂຕໜຶ່ງທີ່ວ່າຊະ ທີ່ວ່າໃຫ້ມັນເກັ່ງ ແລ້ວກໍແບບບໍ່ໃຫ້ມັນມີຄວາມສາມາດສູງ ແລ້ວກໍເອົາໂຕອື່ນ ໂຕມັນຫຼາຍຫຼາຍ ໂຕເອງກໍປ່ອຍໃຫ້ຜູ້ອື່ນເຮັດເນາະ. ຈັ່ງຊັ້ນຈຶ່ງວ່າ ຈຶ່ງມາລົງເລິກເລື່ອງ power system ເກືອບ 30 ປີທີ່ເຮັດມາ. ໃນນີ້ກໍເຮົາຈະມາເບິ່ງເຮັດຫຍັງ ມັນກໍມີ partner ເນາະ ມັນຜູ້ດຽວເຮັດບໍ່ໄດ້ດອກ. Partner ກໍຄືທ່ານຈະເຫັນ ແຕ່ກີ້ມັນເລີ່ມຈາກຂັ້ນ college ແລ້ວກໍມາຕື່ມ partner ໂຮງຈັກໂຮງງານ ມາ partner ຂອງອັນນ່າ corporation ຂອງອັນນ່ານັກໄຟຟ້າ ໂຮງຈັກໂຮງງານ Hydro-Québec ບໍ ຕ່າງໆ ແລະ ພ້ອມກັນນັ້ນ ໃນສະໄໝເກົ່າ ເຂົາຮ້ອງປະເທດທີ່ເວົ້າພາສາຝຣັ່ງ ກໍໄດ້ຮ່ວມນຳເຂົາເຈົ້າ ເຂົາຮ້ອງ pays de la francophonie ບໍ ຕ່າງໆ ແລ້ວກໍມີອັນສູນຍົກລະດັບໂຕໜຶ່ງອີກ ທີ່ເຄີຍໄປ ອັນນັ້ນຍົກລະດັບນັກວິສະວະກອນຂອງການາດາ ອັນກໍເຂົາຮ້ອງວ່າ EPIC EPIC ແມ່ນ Educational Program Innovation Center ຂອງໂຕໂຕ ແຕ່ເຂົາເຈົ້າເຮັດໝົດທົ່ວປະເທດ. ກໍຈັ່ງຊັ້ນທີ່ວ່າ ອັນ ກໍທຸກໆແນວກໍນັ້ນມາ ກໍທ່ານຈະເຫັນເນາະ partner ທີ່ສຳຄັນທີ່ສຸດທີ່ຕົວເອງກໍໄດ້ຮຽນຮູ້ ກໍຄືຍົກຕົວຢ່າງ École Polytechnique de Montréal ເນາະ ແມ່ນ ຄັນຊິເວົ້າສຳລັບສ່ວນຕົວແລ້ວແມ່ນມະຫາວິທະຍາໄລເລື່ອງ engineering ນີ້ຜູ້ໃດກໍຮູ້ລະ ລະດັບໂລກນະ ຄັນຊິເວົ້າເນາະ ຢູ່ໃນ top ຄືຊິແມ່ນ 150 ລົງມານີ້ ຂອງລະດັບໂລກ ກໍໄດ້ມີໂອກາດໄດ້ໄປຍົກລະດັບສິດສອນວ່າຊັ້ນ ຊ່ວຍເຂົາເຈົ້າຕື່ມ ໂດຍສະເພາະເພື່ອຍົກລະດັບນັກວິສະວະກອນໄຟຟ້າອອກໄປເຮັດວຽກ. ທ່ານຈະເຫັນໃນນັ້ນທີ່ຜ່ານມາ ກໍໄດ້ເຂົ້າຮ່ວມກັບອັນນ່າ ຮ່ວມກັບຜູ້ສຳຄັນວ່າຊັ້ນເນາະ ໄປ professor ທີ່ວ່າດັງລະດັບໂລກພຸ້ນແຫຼະ ຄື ດຣ. Jean Masserejean ເນາະ ເປັນໝູ່ຕົວເອງ ໂດຍສະເພາະແມ່ນ study ຍາກທີ່ສຸດເລື່ອງ integration ເລື່ອງ wind power ຫຍັງ ກໍໄດ້ຮ່ວມ ໄດ້ຮຽນນຳລາວຫັ້ນແຫຼະ ໂດຍສະເພາະເລື່ອງພາກທິດສະດີເນາະ. ດຽວນີ້ກໍຍັງເປັນໝູ່ກັນຢູ່ ເພາະລາວຫັ້ນເປັນຜູ້ເຮັດ conversion ເລື່ອງ EMTP ລະດັບໂລກເນາະ ເພາະ EMTP Electromagnetic Transient ຫັ້ນ ໃນຕອນໄລຍະຮຽນຫັ້ນ ແຕ່ກີ້ມັນເປັນເລີ່ມຕົ້ນ ເພາະທຸກ software ທີ່ຮຽນແຕ່ກີ້ ແລ້ວກໍແມ່ນ software ແມ່ນຄອມພິວເຕີບໍ່ມີເນາະ ແມ່ນ software ພື້ນຖານທີ່ສຸດ ແມ່ນໃຊ້ພາສາ Fortran ຜູ້ໃດໄດ້ຮຽນ Fortran ກໍແມ່ນພາສາຄິດໄລ່ເລື່ອງ scientific ທີ່ NASA ໃຊ້ເນາະ ກອງທັບສະຫະລັດອາເມລິກາໃຊ້ ແລ້ວຜູ້ໃດຕໍ່ມາ ຜູ້ໃດກໍມາກ່າຍເອົາໝົດ ເພາະທຸກຄົນກໍເລີຍຮູ້ຮ່ວມກັນເນາະ ນັກສຶກສາ. ຄອມພິວເຕີບໍ່ມີນະ ແຕ່ກີ້ນະ ຕອນເລີ່ມຕົ້ນຫັ້ນນະ ມີກໍແບບພື້ນຖານທີ່ສຸດ. ຈຶ່ງຊັ້ນກໍໄດ້ອາໄສອັນນະ ນຳເຂົາເຈົ້າຫັ້ນ ສ່ວນຕົວກໍໄດ້ຮຽນ ແລ້ວມັນກໍມາປ່ຽນ conversion Fortran ຫຼືຂອງ scientifique ນີ້ມາເປັນ C++ ເນາະ langage C ແລ້ວຕໍ່ມາເປັນ langage C++ ແລ້ວຕໍ່ມາຈົນຮອດປັດຈຸບັນນີ້ເປັນ MATLAB Simulink ບໍ ມີຫຍັງຕ່າງໆ. ອັນນີ້ນີ້ ການສຶກສາໂຕນີ້ນີ້ ເປັນວ່າເປັນສິ່ງໜຶ່ງທີ່ວ່າ ຕົວເອງກໍຄິດວ່າມັນກໍ ອັນນະ ທີ່ໄດ້ຮ່ວມກັບບັນດາອາຈານທີ່ເຂົາເຈົ້າເກັ່ງວ່າຊັ້ນເອົາໄປ. ດຽວນີ້ ດຣ. Jean Macherjean ນີ້ກໍສິດສອນຕໍ່ຢູ່ຂັ້ນ PhD ເນາະ ໂດຍສະເພາະເລື່ອງ thesis ທ່ານອາດຈະໄປເຫັນດອກ ໄປເບິ່ງຕີຊື່ລາວກໍໄດ້ ເບິ່ງຈະໄປເຫັນດອກ ເລື່ອງ thesis ລາວເຮັດລະດັບໂລກມານີ້ ຜ່ານມາແລ້ວປະມານ 200 300 thesis ເນາະ ຄັນກໍແປວ່າລາວສາມາດສ້າງນັກສຶກສາລະດັບ PhD ມາໄດ້ 200-300 ຄົນມາແລ້ວເນາະ. ອັນນີ້ກໍແມ່ນໄດ້ອາໄສລາວບາງຄັ້ງບາງຄາວ ຈຶ່ງຊັ້ນຈະວ່າ ມັນກໍເປັນຕົວໜຶ່ງທີ່ວ່າເປັນເຮັດໃຫ້ຕົວເອງໄດ້ຮຽນຮູ້ຕື່ມ ອັນນະ ເພາະການສຶກສາໃຜກໍຮູ້ຈັກວ່າມັນບໍ່ມີມື້ສິ້ນສຸດ. ມາສືບຕໍ່ເບິ່ງວ່າທີ່ຜ່ານມາໂດຍການສິດສອນຂອງສ່ວນຕົວ ອັນນີ້ມັນສ່ວນຕົວ ແມ່ນຄອສສ່ວນຕົວຮ່ວມກັບໝູ່ຂຽນ ໄປຂຽນໄດ້ເກືອບທຸກຄອສນະ ທີ່ກ່ຽວກັບເລື່ອງໄຟຟ້າເນາະ. ຈະເວົ້າເຖິງເລື່ອງຄອສຕ່າງໆ ຄືທ່ານໄດ້ເຫັນເລື່ອງການ ຍົກຕົວຢ່າງດີໄຊບໍ ຕ່າງໆເນາະ ເລື່ອງເຮັດ FS ເລື່ອງດີໄຊຂອງທຸກສິ່ງທຸກຢ່າງ ອັນນະ ກ່ຽວກັບພະລັງງານ ກ່ຽວກັບໄຟຟ້ານີ້ເນາະ. ທ່ານຈະເຫັນຄອສນີ້ ຄັນຊິເວົ້າແທ້ກໍມີປາຍເກືອບ 20 ຄອສ ທີ່ວ່າໄດ້ຂຽນວ່າຊັ້ນ ໄປສາມາດປັບຄອສຕ່າງໆນີ້ເຂົ້າໃນທຸກຄອສໄດ້ໃນຄວາມຕ້ອງການ ບໍ່ວ່າກ່ຽວກັບເລື່ອງເຂື່ອນບໍ ເລື່ອງຫຍັງຕ່າງໆບໍ ຂອບເຂດແທ້ມັນກໍຢາກຄືກັນໝົດ ມີແຕ່ປັບ. ແລ້ວບັດນີ້ເລື່ອງ ໂດຍສະເພາະເລື່ອງ master plan ເລື່ອງໄຟຟ້າກໍໄດ້ເຂົ້າຮ່ວມເນາະ. ສິ່ງສຳຄັນເລື່ອງ FS ເລື່ອງ Pre-FS ທ່ານອາດຈະເຫັນໃນລິສທີ່ວ່າສ່ວນຕົວເປັນຜູ້ຂຽນຮ່ວມກັບໝູ່ກອງເນາະ ແລ້ວກໍເອົາໄປສິດສອນຍົກລະດັບ ໂດຍສະເພາະບາງເທື່ອຂຽນໃຫ້ລູກຄ້າ ແລ້ວເຂົາກໍມີສິດ ຕົວເອງບໍ່ໄດ້ມີສິດ ມີແຕ່ສິດສອນໃຫ້. ເມື່ອເຫັນຄອສຕ່າງໆ ເຮົາກໍຈະເຫັນວ່າ ໂອເຄນະ ຂອບເຂດຂອງການຍົກລະດັບ. ແລະນີ້ຕໍ່ມາເມື່ອເຮົາເຮັດຫຍັງ ເຮົາກໍຈະຮູ້ຈັກວ່າ ໂອ້ ນະ ສິ່ງສຳຄັນທີ່ສຸດ ທ່ານຈະໄປເຫັນສຶກສາຕື່ມ ເຂົາຮ້ອງວ່າ list of customer ແມ່ນລູກຄ້າເນາະ. ອັນນີ້ແມ່ນລູກຄ້າໃຫຍ່ທີ່ສຸດ ແປວ່າລູກຄ້າໃຫຍ່ ແປວ່າເປັນຫຍັງ ເຂົາສົ່ງນັກວິສະວະກອນໄຟຟ້າເຂົ້າຮ່ວມ ອັນ ໃນການຍົກລະດັບເນາະ ຜ່ານມະຫາວິທະຍາໄລບໍ ຜ່ານບໍລິສັດຂອງສ່ວນຕົວບໍ ມີຫຍັງຕ່າງໆ ຫຼືມີໂອກາດໄດ້ໄປຍົກລະດັບຂອງກົງຊາວເຕີນໃຫຍ່ໆບໍ ໂຮງງານອາລູມີນຽມບໍ ມີຫຍັງຕ່າງໆ ທ່ານຈະເຫັນເນາະ. ຄັນຊິເວົ້າແທ້ເກືອບທຸກກົງຊາວເຕີນຢູ່ການາດາ ສົ່ງຄົນເຂົ້າຮ່ວມເນາະ ຜ່ານຫຼາຍອົງກອນທີ່ວ່າຍົກລະດັບ ເລີ່ມຕົ້ນແຕ່ 2003 ແມ່ນໄດ້ມີໂອກາດໄດ້ ຄັນຊິເວົ້າແມ່ນ 2003 ຈົນເຖິງ 2007 ແມ່ນວຽກສ່ວນຫຼາຍເລື່ອງກົງຊາວເຕີນໄດ້ຫຼຸດລົງ ໄດ້ເຮັດວຽກຍົກລະດັບໝົດແຂວງເກເບັກນີ້ເນາະ. ຄັນຊິເວົ້າຕົວເອງກໍໄດ້ໄປເປັນເຂດ ເຂົາເປັນເຂດ ເຂດຂອງເຂົາກໍແຂວງໜຶ່ງມັນກໍໃຫຍ່ເນາະ ມີ 10 ປາຍກວ່າເຂດ ເຂົາຮ້ອງ regional ອອກ regional ເປັນນັ້ນ ໄດ້ໄປຍົກລະດັບເນາະ ເປັນທີມຂອງເຂົາເຈົ້າ ເພາະວ່າເຂົາຍ້າຍ ເຂົາຊິມາມົງຣາຍານ ຫຼືມາເກເບັກ ອັນມັນກໍໄກ ກໍຈຳເປັນໄປຫາເຂົາ ເພາະນັກວິສະວະກອນຂອງໄຟຟ້າຂອງເກເບັກຊື່ໆ ມັນມີປະມານ 3,000 ຄົນເນາະ ເວົ້າເລື່ອງເກເບັກ ກໍເລີຍໄດ້ໄປຜ່ານຍົກລະດັບໃນ 10 ເຂດ 10 ປາຍກວ່າເຂດ ແລ້ວກໍຢູ່ໃນຫັ້ນກໍມີບາງບໍລິສັດເຂົາບໍ່ຢາກອັນນັ້ນ ເຂົາກໍ ຮ່ວມທີມຂອງເຂົາໄດ້ 15-20 ຄົນ ກໍໄດ້ຖືກເຊີນເຂົ້າໄປ. ທ່ານຈະໄປເຫັນດອກ ກົງຊາວເຕີນໃຫຍ່ໆ ຢູ່ໃນລິສທີ່ເຂົ້າຮ່ວມ ແລ້ວກໍໄດ້ສືບຕໍ່ມາຕະຫຼອດ. ອັນນີ້ມັນລິສຕ່າງໆ ທ່ານຈະໄປເຫັນອາມສະຕຣອມບໍ ມີຫຍັງ ແຕ່ເຟີມໃຫຍ່ໆ ມັນກໍຍັງໄດ້ສົ່ງຄົນເຂົ້າມາຮຽນ. ກໍເປັນບົດຮຽນຕົວໜຶ່ງທີ່ວ່າ ທີ່ຖືກສ້າງຂຶ້ນມາ ແລ້ວກໍບໍ່ວ່າຍົກຕົວຢ່າງໂຮງງານຕ່າງໆ ຄືໂຮງງານຊີມັງບໍ ອັນນັ້ນຕ່າງໆເນາະ ເວົ້າເຖິງອັນນ່າ ພ້ອມກັນນີ້ກໍສິ່ງທີ່ສຳຄັນທີ່ສຸດ ອັນນ່າ ກໍຍັງເຄີຍມີອັນນ່າ ສາດສະດາຈານ ກໍຊິເວົ້າຜູ້ໃດທີ່ຈະຮູ້ເນາະ ເຕໂອດໍ ກຸນດີເນາະ ດຣ. ເຕໂອດໍ ກຸນດີນີ້ ເປັນ Professor Emeritus ຂອງອັນ Laval University ເຂົ້າມາຮ່ວມອັນນັ້ນ ຮ່ວມຮຽນນຳໃນຄອສໜຶ່ງ ທີ່ຍົກລະດັບໃຫ້ນັກວິສະວະກອນ. ລາວສົນໃຈຫຼາຍ ຕົວເອງຈົນໄດ້ຖາມລາວວ່າ ເປັນຫຍັງທ່ານຈຶ່ງເຂົ້າມາຮຽນ? ລາວວ່າ ຖາມລາວເວົ້າ ລາວວ່າ ຄອສຂອງເຈົ້ານີ້ມີອັນນັ້ນ ມີຄົນນິຍົມ ໂດຍສະເພາະແມ່ນເລື່ອງພາກປະຕິບັດຫັ້ນນະ. ກໍຕື່ນ ພວກລາວຜູ້ໃດກໍໄປຂຽນໄປເບິ່ງປຶ້ມລາວນີ້ ຕົວເອງກໍໄດ້ຮຽນປຶ້ມລາວນີ້ ແມ່ນສາດສະດາຈານ ລາວເສຍຊີວິດແລ້ວ ລາວອາຍຸແມ່ນ 95 ປີແລ້ວປັດຈຸບັນນີ້. ຕອນລາວເຂົ້າມາຮຽນຫັ້ນໄປ ຕົວເອງກໍຕື່ນ ແລ້ວຜູ້ທີ່ຢູ່ຫັ້ນເຂົາກໍຕື່ນວ່າເປັນຫຍັງລາວຈະມາຮຽນຢູ່ໃນຄອສຂອງຕົວເອງ. ກໍເປັນສິ່ງໜຶ່ງທີ່ວ່າເຮັດນັ້ນນະ ວ່າມັນ ພາກປະຕິບັດນີ້ມັນຕອບສະໜອງໄດ້. ເມື່ອທ່ານມາເຫັນລິສ ອັນນີ້ມັນລິສທີ່ໃນ 20 ປີຫຼັງແລ້ວເນາະ 10 ປາຍປີຫຼັງແລ້ວ ແລ້ວມັນຈະມີຕົວອື່ນອີກ ແລ້ວກໍບໍ່ໄດ້ເຮັດອັບເດດ ມັນກໍບໍ່ເປັນບັນຫາ. ເມື່ອເຮັດຕົວນີ້ແລ້ວ ເຮົາກໍຈະມາເບິ່ງໂປຣໄຟລ໌ ໂປຣໄຟລ໌ບ້ານນີ້ນີ້ເຮົາເຮັດຫຍັງກໍຢ່າ ແຕ່ເຈົ້າຈຳເປັນຕ້ອງ ຢ່າງທີ່ເວົ້າ ມັນຕ້ອງມີ CV ຫັ້ນນະ CV ໃນຊີວິດຫັ້ນນະເນາະ CV ຕົວນີ້ແປວ່າຕົວະບໍ່ໄດ້ຫັ້ນນະ ວ່າແປ CV ທີ່ຕົວເອງເຮັດມາ ກໍມີອັນນ່າ ເກືອບ ເວົ້າແທ້ມີສອງຊຸດ ຊຸດ 20 ປາຍໜ້າເນາະ ເພາະວ່າກໍຂຽນໃສ່ ເພາະວ່າມັນຢູ່ໃນຫັ້ນ ທ່ານຈະເຫັນຜ່ານບໍລິສັດຕ່າງໆ ທີ່ເປັນກົງຊາວເຕີນ ເປັນຊັບກົງຊາວເຕີນບໍ ເປັນຜູ້ສອນບໍ ຫຍັງຕ່າງໆ ອັນນີ້ໃຫ້ທ່ານໄປອ່ານເອົາ. ອັນນີ້ມັນເຮັດວຽກການຄົ້ນຄວ້າຫຍັງ ເຮົາກໍຈະເຫັນການຄົ້ນຄວ້າມັນສົນໃຈເລື່ອງລົງເລິກເລື່ອງໃດແດ່ ແຕ່ທ່ານຈະເຫັນຢູ່ນີ້ດອກ ເປັນ CV ຕົວນີ້ CV ຕົວນີ້ຈົບແທ້ ຄັນຊິເວົ້າແຕ່ 2021 2021 ພຸ້ນ ແລ້ວຍັງບໍ່ທັນເຮັດອັບເດດ ເພາະຫຼັງຈາກນັ້ນມາກໍໄດ້ໄປພັກຜ່ອນບຳນານ ແລ້ວທ້າຍປີ 2021 ມີແຕ່ເຮັດວຽກອາສາສະໝັກຫຍັງຕື່ມ ບາງຄັ້ງບາງຄາວເນາະ ບໍ່ຢູ່ລາວ ບໍ່ຢູ່ນີ້ ກໍຍົກລະດັບໝວດນັກວິສະວະກອນ ຫຼືວ່າໝວດນັກສຶກສາປະລິນຍາຕີ ປະລິນຍາໂທ ແລ້ວກໍປະລິນຍາເອກຈັ່ງຊີ້ ໂດຍສະເພາະແມ່ນຖອດຖອນເລື່ອງພາກປະຕິບັດໃຫ້ເຂົາເຈົ້າ. ອັນນີ້ມັນ CV ເນາະ ທ່ານເຫັນກໍຈະມີປະມານ 10 ປາຍກວ່າໜ້າ ແມ່ນເວອຊິນໜຶ່ງ ຈະເຫັນໂຄງການທີ່ເຮັດຢູ່ໃນ CV ນີ້ ບໍ່ວ່າການສິດສອນ ບໍ່ຫຍັງຕ່າງໆ ທ່ານຈະເຫັນຢູ່ໃນ CV. ອັນນີ້ນະ ທ່ານມີໂອກາດກໍອ່ານ ແລະ ລົງເລິກເບິ່ງວ່າເຮັດໂຄງການແຕ່ລະໂຄງການ ເຮົາຕ້ອງບອກວ່າໂຄງການໃດມັນ ອັນນະ ຄວາມຍາກມັນແນວໃດເນາະ ເວົ້າເຖິງ complexity ຂອງໂຄງການ ວ່າໂຄງການທີ່ໄດ້ສຶກສາມາ ກໍຍົກຕົວຢ່າງເຮັດ technical specification ບໍ ເລື່ອງອັນ rehabilitation network ບໍ IPP ບໍ ຫຍັງຕ່າງໆ technical specification ທີ່ໄດ້ຮຽນຮູ້ເລື່ອງ aluminum smelter ອັນນະ ທີ່ໂຮງງານເຂົາເຈົ້າສ້າງຢູ່ເກເບັກນີ້ ປະມານ 3 ບິລລຽນ ແຕ່ກໍໄດ້ເຂົ້າຮ່ວມເລື່ອງພາກໄຟຟ້າເນາະ ຂຽນເລື່ອງສະເປັກ ໂດຍສະເພາະແມ່ນເລື່ອງອິນເວີເຕີສຳລັບອັນນັ້ນ ອັນນັ້ນ ເພາະວ່າມັນ ຕົວນີ້ມັນແພງ. ກໍມີປະສົບການ ໄດ້ຮຽນຮູ້ຍ້ອນວ່າໄດ້ເຮັດວຽກຢູ່ປະເທດນີ້ແຫຼະ ກໍຢູ່ເກເບັກ ແລ້ວກໍຢູ່ການາດານີ້ແຫຼະ. ນັກວິສະວະກອນເຂົາກໍສ່ວນຫຼາຍມັນຈະມີ ການຄັດເລືອກມາຕະຫຼອດເນາະ. ຄັດເລືອກມັນຈະມີສີ່ລະດັບ ຄືເວົ້າຂອງ utility ຕ່າງໆ ແມ່ນລະດັບໜຶ່ງເຖິງລະດັບສີ່ ແລ້ວກໍຈັດລະດັບ expert ເນາະ. ເຂົາເຈົ້າກໍອັນນັ້ນ ລະດັບ expert ແທ້ມັນສາມາດໄລ່ຫົວຄົນໄດ້. ເວົ້າເລື່ອງລະດັບສີ່ແທ້ມີປະມານ 4% ຂອງນັກວິສະວະກອນໄຟຟ້າ ແລ້ວກະ 6% ລະດັບສາມ ແລ້ວຫຼັງຈາກນັ້ນລະດັບສອງມີ 90% ກ່ອນຈະໄປບຳນານ. ອັນນີ້ແມ່ນການຄັດເລືອກຂອງເຂົາເຈົ້າເນາະ. ຢູ່ໃນນີ້ກໍຖືກອັນນັ້ນ ຖືກຄັດເລືອກຢູ່ໃນລະດັບທີ່ສຳຄັນນັ້ນແຫຼະຂອງເຂົາເຈົ້າ. ເອົາ ທ່ານຈະເຫັນ CV ທີ່ເຮັດຜ່ານມາ ຜ່ານບໍລິສັດໃຫຍ່ເນາະ ບໍລິສັດໃຫຍ່ທີ່ໄດ້ປະກອບສ່ວນ ໂດຍສະເພາະແມ່ນ consultant ໃຫຍ່ໆ ດຽວນີ້ employees former employee ທີ່ອອກໄປຫັ້ນ ແມ່ນ EXP ຫັ້ນ ດຽວນີ້ເຂົາຂຶ້ນຮອດ 8,500 ຄົນແລ້ວ ປະມານ 1,000 ລ້ານເນາະ ສຳລັບຂາຍຄວາມຮູ້ຕໍ່ປີ. ແລະ ຢູ່ກໍໄດ້ເຂົ້າຮ່ວມບໍລິສັດໜຶ່ງອີກ ມີອັນນ່າ 35,000 ຄົນ Tetra Tech ໄປຍົກລະດັບໃຫ້ເຂົາເຈົ້າ ແລ້ວກໍໄດ້ເຮັດວຽກຊ່ວຍໂຄງການໃຫຍ່ຂອງເຂົາເຈົ້າ ປະມານປີປາຍ. ຫຼັງຈາກບຳນານມານີ້ກໍຊ່ວຍເຂົາໂດຍທາງໄກ ແລ້ວກໍນັ້ນເປັນທີ່ປຶກສາຍົກລະດັບຂອງນັກວິສະວະກອນຫັ້ນ. ບໍລິສັດ Tetra Tech ນີ້ເປັນບໍລິສັດໃຫຍ່ສົມມາສົມຄວນ 40,000 35 40,000 ຄົນ. ຄັນຊິເວົ້າແມ່ນ revenue ແຕ່ລະປີມັນປະມານອັນ 6 billion ເນາະ ກໍຫຼາຍເຕີບ ສົມມາສົມຄວນ 6 billion ຂາຍຄວາມຮູ້ອີກ ອັນນີ້ກໍໄດ້. ມັນມີບໍລິສັດໜຶ່ງອີກ ອັນນັ້ນມັນກໍຮ້ອງວ່າ WSP ດຽວນີ້ມັນ 80,000 ຄົນ ດຽວນີ້ມັນ 15 billion ເນາະ. WSP ນີ້ຂ້າພະເຈົ້າກໍເຄີຍເອົາໄປປະເທດລາວຮ່ວມກັບ EXP ເນາະ ເພື່ອໄປເບິ່ງໂຄງການພະລັງງານໄຟຟ້າ. ກໍອັນນີ້ແມ່ນຄວາມເຊື່ອຖືຂອງເຂົາເຈົ້າທີ່ຕົວເອງເຊີນເຂົາເຈົ້າເຂົ້າໄປຮ່ວມໃນປະເທດລາວ ແຕ່ມັນໂຄງການບ້ານເຮົາມັນອາດຈະນ້ອຍແດ່ ເຂົາກໍເລີຍໄດ້ຖອດຖອນອອກມາ. ທ່ານຈະເຫັນ CV ແລ້ວທ່ານກໍຈະຮູ້ຈັກວ່າເຮັດຈັ່ງໃດ. ແລະ CV ໂຕສະບັບທີສອງແມ່ນ CV ໂຕນີ້ກໍແມ່ນເກົ່າແລ້ວແຫຼະ ແຕ່ 20 ປີແລ້ວ ຍັງ 10 ປາຍກວ່າ 20 ປີແລ້ວ. ທ່ານຈະເຫັນຮອດມື້ເກີດຢູ່ບ້ານນີ້ CV ເລືອກບໍ່ໄດ້ເນາະ ເອົາມື້ວັນເກີດເຂົ້ານຳ ມື້ໄດ້ດິບໂລມາ ມື້ຫຍັງຕ່າງໆ ມື້ຍົກລະດັບ. ແຕ່ຕອນເຮັດຫັ້ນຍັງບໍ່ໄດ້ຮຽນ PhD ເທື່ອ ຫຼັງຈາກນັ້ນກໍເລີ່ມມາຮຽນ PhD ເນາະ. ກໍແຕ່ບໍ່ຈົບເດີ ອັນນີ້ຂໍເວົ້າແຕ່ໃນອອດຊີນັ້ນ ເພາະວ່າບ້ານນີ້ຕົວະບໍ່ໄດ້ເດ້ ຮຽນຫຍັງກໍວ່າຈົບ ກໍວ່າຈົບ ບໍ່ຈົບກໍວ່າບໍ່ຈົບ. ກໍຄັນບໍ່ຈົບແລ້ວວ່າຈົບນີ້ມັນ ອັນ ມີບັນຫາ ເພາະເຂົາກວດເນາະ. ຈຶ່ງວ່າບໍ່ໄດ້ຈົບ ຈັ່ງຊັ້ນບາງເທື່ອເຂົາ ລາງເທື່ອເຂົາກໍຍົກໃຫ້ກາຍຂຶ້ນອີກ ແຕ່ວ່າຕົວເອງກໍບອກວ່າແຕ່ລະເທື່ອກໍຂ້ອຍບໍ່ຈົບໃດ ນັ້ນ ແຕ່ວ່າຂ້ອຍກໍສອນໄດ້ຕາມຄວາມສາມາດ. ທ່ານຈະເຫັນເນາະ ອັນນີ້ມາຮອດນີ້ ຄິດວ່າທ່ານໄປອ່ານ CV ທ່ານຈະເຂົ້າໃຈເຖິງປະສົບປະການໃນເລື່ອງ competency ຂອງສ່ວນຕົວ ເພື່ອຖອດຖອນບົດຮຽນ. ຕອນນີ້ກໍສືບຕໍ່ຖອດຖອນບົດຮຽນໄດ້ເນາະ ແຕ່ກໍບໍ່ແມ່ນ full time. ເອົາ ກໍທ່ານເຫັນຕື່ມ ມີ 60 ເນາະ ແຕ່ CV ຊື່ໆ ກໍມີປະມານ 40 ໜ້າ ເພາະມີຫຼາຍ version ກໍທຸກ version ມັນກໍແມ່ນຕອບສະໜອງຄວາມຕ້ອງການຂອງຜູ້ຮຽນຢາກຮູ້ຕື່ມ ເພາະວ່າມັນບາງ version ໄດ້ຂະຫຍາຍໂຕໃຫ້ມັນມີອັນນັ້ນຕື່ມ ເພື່ອໃຫ້ຄົນເຂົ້າໃຈ ແລ້ວແຕ່ລູກຄ້າ. ສະນັ້ນກໍຄິດວ່າມີໂອກາດ ກໍເພື່ອຢາກຖອດຖອນບົດຮຽນເນຍ ທີ່ຖ້າເປັນໄປໄດ້ ໂດຍສະເພາະແມ່ນຢູ່ປະເທດລາວນີ້ ບາງເທື່ອມີຄວາມຕ້ອງການ ກໍຢາກຖອດຖອນບົດຮຽນໃຫ້ບັນດານັກວິສະວະກອນໄຟຟ້າທີ່ສະແຫວງຫາ ວ່າຊັ້ນເອົາໄປ ໂດຍສະເພາະເລື່ອງຍົກລະດັບ. ເພື່ອແກ້ໄຂບັນຫາ. ມັນສ່ວນຫຼາຍຢູ່ນີ້ເຂົາຈະບໍ່ເວົ້າບັນຫາຂອງນັ້ນ ເຂົາຈະເວົ້າບັນຫາສ່ວນຕົວ ວ່າສ່ວນຕົວຕອບສະໜອງໄດ້ແລ້ວ ມັນຈະສ່ວນລວມກໍໄດ້ໄປນຳກັນເນາະ ເປັນຊັ້ນຫຼືເປົ່າ. ເອົາ ອັນນີ້ເປັນຂໍ້ສະຫຼຸບໜຶ່ງ ແລ້ວກໍໂຕນີ້ກໍແມ່ນ brochure prospectus ທີ່ວ່າຢາຍຢູ່ນີ້ແຫຼະນີ້ ຢູ່ໃນເກເບັກ ການາດານີ້ແຫຼະ. ຢາຍເພື່ອຊອກຫາ ບາງເທື່ອໄດ້ສິດສອນຕໍ່ ມາແຕ່ລະເທື່ອ ບາງເທື່ອຢູ່ການາດາມາຮອດຢູ່ນີ້ກໍໄດ້ມາຍົກລະດັບເນາະ ອາດຈະແມ່ນສອງສາມທີມບໍ ແບບຊີ້ ກໍຈະເລີ່ມຄືນນັ້ນລະ ເພາະວ່າຕົວເອງກໍມີເວລາຢູ່. ຈຶ່ງຊັ້ນຂໍຂອບໃຈເດີ ອັນບັນດາທ່ານທີ່ສົນໃຈຕື່ມ ແລ້ວກໍຍັງມີຫຍັງຖາມຕື່ມກໍຖາມ ເພາະໂຕນີ້ກໍຊິເອົານັ້ນແບ່ງປັນ ແລ້ວກໍມີເປັນໄຟລ໌ຂອງ ເປັນ PDF ນຳ ອາດຈະຊ່ວຍເບິ່ງຕື່ມເນາະ. ເອົາ ຂໍຂອບໃຈ ໂຊກດີ.